ຫຼັງຈາກທີ່ຕື່ນເຊົ້າມາ ໃສ່ບາດ ເຮັດກິດຈະກຳຍາມເຊົ້າອີ່ຫຍັງແລ້ວໝົດ ແລ້ວກະໄດ້ເວລາຂອງກາເຟຮ້ອນໆ ຊົມບັນຍາກາດ ດື່ມດ່ຳກັບທຳມະຊາດທີ່ຢູ່ອ້ອມຕົວ. ໂຄດໄດ້ບັນຍາກາດເລີຍ ກິນກາເຟຮ້ອນໆ ຢູ່ກັບບັນຍາກາດແບບນີ້ ທຳມະຊາດ ສາຍນ້ຳ ສາຍລົມ. ໃນຊີວິດຂອງຄົນເຮົາຄົນໜຶ່ງ ມັນກະບໍ່ໄດ້ຕ້ອງການຫຍັງຫຼາຍດອກ ຕ້ອງການຄວາມສະຫງົບແບບນີ້ແຫຼະ ບໍ່ຕ້ອງມີເລື່ອງຫຍັງໃຫ້ຄິດວຸ່ນວາຍສະໝອງ ບໍ່ຕ້ອງເກັບເອົາເລື່ອງຄົນນັ້ນເວົ້າແນວນີ້ ຄົນນັ້ນເວົ້າແນວນັ້ນມາໃສ່ໃຈ. ເປັນເຊົ້າທີ່ຢາກເຈີໃນທຸກໆມື້ ເປັນເຊົ້າທີ່ຕື່ນມາແລ້ວບໍ່ຕ້ອງມີເລື່ອງຫຍັງໃຫ້ກັງວົນໃຈ ເປັນເຊົ້າທີ່ຕື່ນມາແລ້ວຜ່ອນຄາຍ ເປັນເຊົ້າທີ່ຕື່ນມາແລ້ວຮູ້ສຶກສົດຊື່ນທີ່ສຸດເລີຍ. ເປັນຄວາມຮູ້ສຶກທີ່ຂ້ອຍບໍ່ຮູ້ວ່າຈັກຊິເອົາຄຳໃດມາບັນຍາຍ ແຕ່ມັນດີ ໂຄດດີເລີຍ. ດົນໆຄັ້ງໄດ້ອອກມາແບບນີ້ ຮູ້ສຶກວ່າໄດ້ຫາຍໃຈແບບເຕັມປອດສຸດໆເລີຍ. ໂຕນີ້ຈະເປັນອາຫານເຊົ້າທີ່ທາງຣີສອດຈະຈັດໃຫ້ມາເປັນແພັກເກັດໃນການເຂົ້າພັກຢູ່ນີ້. ເຂົາເຈົ້າຈະມີອາຫານເຊົ້າເປັນໃຫ້ ເປັນເຂົ້າຕົ້ມ ແລ້ວກະໄຂ່ ແລ້ວກະຮອດດອກສອງອັນ ກໍຈະມີປະມານນີ້ ແລ້ວກະມີນ້ຳໝາກກ້ຽງ ເປັນເວລຄັມດຣິງມືໃໝ່. ເຮົາຈະບໍ່ໄດ້ເສຍຄ່າບໍລິການເພີ່ມ. ໂຕນີ້ຈະເປັນບໍລິການຂອງທາງຣີສອດ ເຂົາເຈົ້າຈະມາເປັນແພັກເກັດໃນການເຂົ້າພັກໃຫ້ເລີຍ. ຫຼັງຈາກກິນເຂົ້າແລ້ວກະຊິໄປເບິ່ງສະຖານທີ່ອື່ນໆຂອງເມືອງເຟືອງ. ໃນລະຫວ່າງທີ່ນັ່ງກິນເຂົ້າ ເຈົ້າກະຊິເຫັນເຮືອນຳທ່ຽວ ລາວກະຊິມາເປີດເພງສະໄຕບຸນບ້ານໃຫ້ເຈົ້າຟັງຕອນເຊົ້າ ກະຊິເປັນການປຸກເຈົ້າໄປໃນໂຕເລີຍ ຖ້າວ່າເຈົ້າບໍ່ຕື່ນ.